ເອົາ ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາຣີວິວກ່ອງໂຕນີ້ເນາະ. ວ່າແມ່ນກ່ອງຫຍັງເນາະ. ອັນນີ້ບໍ່ແມ່ນຂະໜົມເນາະ, ບໍ່ແມ່ນຂະໜົມ ແລ້ວກໍບໍ່ແມ່ນຂອງກິນເນາະ. ທ່ານຄິດວ່າແມ່ນຫຍັງເນາະ? ອັນນີ້ກໍຄືສະບູເນາະ, ສະບູ. ເປັນສິນຄ້າເຮົາຊິມາທົດລອງໃຊ້ເນາະ, ທົດລອງໃຊ້ ມາເບິ່ງແຕ່ລະອັນວ່າມັນມີແບບໃດແດ່ເນາະ, ມາເບິ່ງນຳກັນ. ສີ່ແບບ ມີສີ່ສີເນາະ. ອັນນີ້ມີຕົວນີ້ສອງສີ ມັນຈະມີແບບໃຜແບບມັນເລີຍ. ເຮົາເບິ່ງນຳກັນເນາະ. ນີ້ອີກຊຸດໜຶ່ງ ອີກຊຸດໜຶ່ງ ມີຫຼາຍແບບແຮງເດີ. ມີຫຼາຍແບບແຮງ. ຕົວນີ້ອີກຊຸດໜຶ່ງ ຕົວນີ້ອີກຊຸດໜຶ່ງ. ເຮົາມາເບິ່ງແຕ່ລະອັນວ່າມັນດີຫຍັງ. ເບິ່ງຕົວແລກເລີຍເນາະ. ຕົວນີ້ເຂົາເອີ້ນວ່າເປັນສະບູ ວ່ານຫາງຈໍລະເຂ້ເນາະ, ວ່ານຫາງຈໍລະເຂ້ກັບເມືອກຫອຍທາກເນາະ. ຕົວນີ້ຈະໃສ່ຊູໜ້າເນາະ, ສຳລັບຜູ້ໃດເປັນສິວເປັນຝ້າເນາະ, ເປັນສິວເປັນຝ້າ ຈະໃສ່ຄູ່ກັບຕົວນີ້ເນາະ, ຈະໃສ່ສອງອັນສຳລັບສະບູຊູໜ້າ. ຕົວນີ້ອັນໜຶ່ງ ແລ້ວກໍມີຕົວນີ້ອີກ. ຕົວນີ້ຈະເປັນສະບູສະໝຸນໄພເນາະ, ໂສມນ້ຳເຜິ້ງເນາະ, ໂສມນ້ຳເຜິ້ງ. ສະບູເຮົາເອີ້ນວ່າສະບູບີໂຟມີເນາະທຸກຄົນ, ບີໂຟມີ ສາມາດລອງໃຊ້ໄດ້ເນາະ. ສຳລັບສອງອັນມັນຈະໃສ່ຊູກັບເວລາເຮົາອາບນ້ຳ ຊູໜ້ານີ້. ເຮົາຈະຊູຕົວນີ້ກ່ອນ ແລ້ວກໍມາໃສ່ຕົວນີ້ເນາະ ຕາມຫຼັງເນາະ. ສອງອັນນີ້ໃສ່ຄູ່ກັນຈະເປັນການດີເລີຍເນາະ. ຕົວນີ້ມັນຈະຊ່ວຍຫຍັງບາດນີ້? ສຳລັບສອງອັນນີ້ເນາະ, ຫຼັກໆເປັນຕົວນີ້ເນາະ. ຕົວນີ້ມັນຈະຊ່ວຍໃຫ້ເວລາເຮົາແບບວ່າຜິວໜ້າເຮົາແຫ້ງຈັ່ງຊີ້ເນາະ, ມັນຈະເຮັດໃຫ້ໃຊ້ແລ້ວປະມານທິດໜຶ່ງເນາະ, ມັນຈະເຮັດໃຫ້ຜິວໜ້າເຮົາທີ່ວ່າມັນແຫ້ງນະ ຈະກັບມາໜ້າຊຸ່ມຊື່ນ ແລ້ວກໍຕຶງຂຶ້ນເນາະ, ໜ້າຈະຕຶງຂຶ້ນ ໜ້າຈະໃສຂຶ້ນນີ້. ກາຣັນຕີຈາກຂ້າພະເຈົ້າເອງໃຊ້ເນາະ. ສອງອັນນີ້ແມ່ນຈະໃສ່ຊູໜ້າເລີຍ ເວລາອາບນ້ຳເນາະ, ໃຊ້ໄດ້ເລີຍນີ້. ຕົວນີ້ເອີ້ນວ່າເປັນສະບູວ່ານຈໍລະເຂ້ ແລ້ວກໍເມືອກຫອຍທາກເນາະ. ນີ້ ຈັກໜ່ອຍດຽວເຮົາຊິໄປລອງໃຊ້ເວລາອາບນ້ຳໃຫ້ເບິ່ງເນາະ. ເອົາສອງອັນສຸດທ້າຍບັດນີ້ ສອງອັນເນາະ, ສອງອັນສຸດທ້າຍ. ຕົວນີ້ເນາະ, ຕົວນີ້ນີ້ແມ່ນອີກເປັນສູດທີສາມເນາະ. ຕົວນີ້ມັນຈະໃຊ້ສຳລັບເວລາເຮົາຊູໂຕເນາະ, ຊູໂຕ ມັນຈະເຮັດມີແບບເວລາເຮົາຊູແລ້ວອາບນ້ຳ ມັນຈະເຮັດໃຫ້ຜິວເຮົາເຢັນຂຶ້ນເນາະ. ຕົວນີ້ມັນຈະຊ່ວຍເວລາພວກເຮົາເປັນຕຸ່ມເນາະ, ເປັນຕຸ່ມເປັນກາກນຳຕົນນຳໂຕເນາະ, ເປັນເຫັບເປັນເກືອນ ຊິສາມາດຊູໄດ້ ມັນຈະເຢັນເລີຍເນາະຕົວນີ້. ສຳລັບຕົວນີ້ເດີ ໃຊ້ໄວ້ຊູໂຕ. ສຳລັບຕົວນີ້ແມ່ນຫຼັກໆແມ່ນຈະໃຊ້ກັບເພດຍິງເຮົາເນາະ ຕົວນີ້. ສຳລັບເພດຍິງເນາະ ທີ່ມີອາການກ່ຽວກັບອະໄວຍະວະເພດເນາະ ກໍຄືນ້ອງສາວເນາະ ຕົວນີ້. ເວລາແບບນ້ອງສາວມີກິ່ນເນາະ ເຮົາຈະໃຊ້ຕົວນີ້ລ້າງເນາະ, ນ້ອງສາວສອງຄົນເຮົາເນາະ. ຕົວນີ້ແມ່ນຫຼັກໆແມ່ນກັບໃຊ້ກັບເພດຍິງເຮົາເນາະ, ສຳລັບເພດຊາຍກໍໃຊ້ໄດ້ຄືກັນເນາະ. ແລ້ວເຮົາມາທົດລອງໃຊ້ເວລາອາບນ້ຳເລີຍເນາະ. ຕົວນີ້ຂອງຜູ້ຍິງເດີ ຕົວນີ້ບໍ່ໄດ້ທົດລອງ. ດຽວເຮົາຊິມາທົດລອງສອງອັນນີ້ເນາະ. ເລີ່ມໄຂກັນເລີຍເນາະ. ເວລາອາບນ້ຳ ມາເບິ່ງກັນເດີ ມັນຈະເປັນແນວໃດ. ຕອນນີ້ກໍຖືວ່າເຮົາລອງໃຊ້ແລ້ວເນາະທຸກຄົນເນາະ. ສຳລັບຜູ້ໃດຢາກລອງໃຊ້ເນາະ ຢາກລອງເອົາໄປໃຊ້ສະບູເຮົາເນາະ, ສະບູບີໂຟມີເນາະ ຕົວນີ້ເນາະ ໃຊ້ລ້າງໜ້າຕົວນີ້. ແລ້ວກໍມີແບບນີ້ອີກເນາະ ມີຫຼາຍແບບ ມີຢູ່ສີ່ແບບເດີທຸກຄົນເດີ. ຕົວນີ້ໃຊ້ລ້າງໜ້າເນາະ ຕົວສີຂຽວ ແລ້ວກໍສີເຫຼືອງເນາະ. ຕົວນີ້ເປັນປະສົມນ້ຳເຜິ້ງ ແລ້ວກໍຕົວນີ້ວ່ານຈໍລະເຂ້ ຕົວນີ້ເນາະ. ຕົວສີແດງແມ່ນສຳລັບໃຊ້ກັບເພດຍິງ ໂດຍສະເພາະແມ່ນຊ່ອງຄອດ ຫຼືວ່າອະໄວຍະວະເພດຍິງເນາະ ທີ່ວ່າເປັນດົງຂາວ ຫຼືວ່າຕົກຂາວ ມີກິ່ນເໝັນຈັ່ງຊີ້ເນາະ ຄັນຈັ່ງຊີ້ ໃຊ້ຕົວນີ້ເດີທຸກຄົນ. ແລ້ວກະພິເສດຕົວນີ້ ເວລາເຮົາອາບນ້ຳເນາະ ໃຊ້ຖູໂຕເນາະ ໃຊ້ຖູໂຕຕົວນີ້ ຖູໂຕເວລາເປັນຕຸ່ມເປັນເກືອນຈັ່ງຊີ້ ຄັນຕາມຕົນໂຕ ແມ່ນເຮົາໃຊ້ຕົວນີ້ເນາະ. ຂໍຝາກສຳລັບຜູ້ໃດຢາກລອງໃຊ້ເນາະ ລອງໃຊ້ສະບູບີໂຟມີເຮົາເນາະ ມີຫຼາຍສູດຫຼາຍກາ.